ລົງໃສ່ໂຕນີ້ນະ ແມ່ມັນນະ ຊິວ່າອ້າຍເງິນ ແຕ່ບໍ່ຮ້ອງເອົານ້ອງເອົານຸ່ງມານະເນາະ ເງິນກໍໄດ້ ອັນນັ້ນເຮົາອີກໄດ໋ ບໍ່ຊ່ຳມັນເງິນອັນຫຼຽນເງິນອັນບາດເຮົາອີກໄດ໋ ຊີ້ໄດ໋ ໂຕອັນກີບຫົວໜາມນັ້ນ ໂຕນັ້ນມັນແຮງສູງກວ່ານີ້ ກີບຫົວໜາມ ຢູ່ດຸ່ມ ເຫັນແລ້ວບໍ່? ເຄີຍເຫັນແລ້ວບໍ່ ກີບຫົວໜາມນະ? ບໍ່ເຄີຍເດ້ພໍ່ຕູ້ ເຮົາບໍ່ເຄີຍເຫັນເດ້ເຮົານະ ເປັນແບບໃດພໍ່ຕູ້? ຮະ? ມັນເປັນແບບໃດ? ເອົາແລ້ວ ບໍ່ເຄີຍເຫັນ ຄຳບອກແລ້ວໃບເງິນເນາະຕູ້ ບັດນີ້ເນາະ ລູກຫຼານຖາມບໍ່ຈັກ ມັນກະເປັນເງິນເຫຼັກຫັ້ນແຫຼະ ເບິ່ງ ຊິເອົາມາໃຫ້ເບິ່ງ ເອົາແລ້ວ ມີບໍ່ຊັ້ນ ມີບໍ່ພໍ່ຕູ້? ຄັນຢາກເບິ່ງແລ້ວຊິໃຫ້ເບິ່ງ ຢາກເບິ່ງແລ້ວ ບໍ່ມີຫຼາຍດອກ ລູກຫຼານບໍ່ເຄີຍເຫັນ ເບິ່ງເປັນ ຄັນວ່າມີຜູ້ຢາກຊື້ຢາກຫຍັງນະ ມາໂລດ ຂ້ອຍຊິຂາຍໃຫ້ ພໍ່ຕູ້ຊິເອົາມາໃຫ້ເບິ່ງ ລູກຫຼານຊິໄດ້ເບິ່ງເຫັນບັດນີ້ແຫຼະ ບັດນີ້ເນາະ ເນາະ ເກີດມາບໍ່ເຄີຍເຫັນຈັກເທື່ອ ກີບຫົວໜາມ ອໍ ຕູ້ຈານຄອບນີ້ເດ້ ກ່ອນເພິ່ນຊິອອກມານີ້ ເນາະ ຄົບລາວຮຽບຮ້ອຍເນາະ ຄອບແນ່ ເງິນອັນ ຊ່ວງນີ້ນັ້ນ ເງິນໂບລານ ເຂົາໃຊ້ແຕ່ກີ້ນັ້ນ ແມ່ນບໍ່? ຄັນຖືໄປຮອດ 100 ຮອດ 2 ນັ້ນ ເອົາໄປບໍ່ໄດ້ ເອົາແລ້ວ ມີໄຖມີຖົງນະ ແຕ່ກີ້ມີນີ້ ນີ້ ໜັກເນາະ ອັນນີ້ນະເງິນກີບເກົ່າເພິ່ນຮ້ອງນະ ນີ້ ນີ້ ບໍ່ພໍ່ຕູ້ ອັນນີ້ກະເງິນ ອັນນັ້ນເງິນ ອັນນັ້ນນະ ເງິນລາດ ອັນນີ້ ອັນນີ້ເງິນຮາງເພິ່ນຮ້ອງນະ ມັນຫຼາຍຊະນິດໄດ໋ ເງິນຮາງແບບນັ້ນ ເພິ່ນຫາຊື່ວ່າເງິນກີບ ອັນເງິນອັນນັ້ນນະ ເບິ່ງທຸກຄົນນີ້ ຄອກງົວຊິງງົວຫຍັງນັ້ນ ຫ້ອຍນ້ຳຫົກນ້ຳຫຍັງຂ້ອຍມີເບິດ ຢູ່ໃນຄອບຄົວນີ້ນະ ຂ້ອຍເວົ້າໃຫ້ເບິ່ງນີ້ແຫຼະ ອັນນີ້ນະກີບຫົວໜາມເພິ່ນຮ້ອງນີ້ ຂາຍໄດ້ບໍ່ພໍ່ໃຫຍ່ ສອງອັນນີ້? ເອົາ ເຂົາຍັງຍິນຢູ່ ເຂົາເວົ້າເຂົາຢາກໄດ້ຢູ່ ຫາກຈັກຢູ່ໃສຜູ້ຢາກຊື້ນັ້ນ ມາໂລດ ມາເອົານີ້ ມາເດີ ມາເດີ ໂຕນີ້ນັ້ນແປວ່າ 12 ອັນນີ້ຈັກເປັນ ອັນນີ້ ນີ້ ນີ້ ອັນນີ້ນະເພິ່ນວ່າຕີລົບທົບໄດ້ນັ້ນ ແປວ່າເຮົາ ເຮົາເອົາເຊືອກ ເຮົາເອົາເຊືອກໃສ່ນີ້ ທັງທີ່ກົກເສົານີ້ ທັງສາມບາດໂປ້ໂປ້ໃສ່ເລີຍ ຕີມິດຊະມ້ອຍໂລດໄດ໋ ບໍ່ ຕີແບບນີ້ເລີຍນີ້ ນີ້ ຄັນເຮົາອັນຢາກໃຫ້ມັນດັງນັ້ນ ບໍ່ຍາກດອກ ເຮົາເອົາເຊືອກນີ້ ເອົາອັນນີ້ມາມັດເນາະ ມັດອັນນີ້ນະ ມັດເງິນນີ້ນະ ເພິ່ນຈັ່ງວ່າເງິນນະຕີລົບທົບໄດ້ນັ້ນ ເງິນຂອງເງິນແທ້ ຂອງແທ້ນະ ຕີລົບທົບໄດ້ນັ້ນ ຄັນໝໍໃດອັນຕີຍິງໆເລີຍນັ້ນ ມັນບໍ່ແມ່ນ ມັນບໍ່ແມ່ນຂອງແທ້ ຈັ່ງຊີ້ນະ ສົມມຸດວ່າຂອງແທ້ນັ້ນ ເຮົາອັນ ເຮົາຕີອັນ ສົມມຸດວ່າເຮົາຕີແລ້ວເຮົາທັງຈະກົກເສົານີ້ ໂປ້ໂປ້ນີ້ແລ້ວມາຕີມິດຊະມ້ອຍໂລດໄດ໋ ສຽງດັງນີ້ ຄືວ່ານີ້ ນີ້ແມ່ນບໍ່ນີ້ ນີ້ມັນດັງ ນີ້ ນີ້ ເນາະພໍ່ຕູ້ ຄືກັນກັບອັນນີ້ແມ່ນບໍ່ ເຮົາເອົາມືນີ້ຢິກນີ້ ເປົ່າປຸດນີ້ ຈິ້ງໂລດໃນຫູເຮົານີ້ ສຽງມັນດັງມັນໄດ໋ ແລ້ວເຮົາມາເປົ່າບັດນີ້ ແລ້ວບໍ່ມີໂລດສຽງນັ້ນ ບໍ່ ດັບສຽງໂລດໄດ໋ ອັນນັ້ນຂອງແທ້ ຄັນຊັ້ນວ່າເປົ່າປັດບາດໃດກໍຍິງ ຍິງເລີຍ ບໍ່ແມ່ນ ບໍ່ແມ່ນຂອງແທ້ ນັ້ນຂອງປອມບໍ່ ຄືກັນກັບໂຕນີ້ນີ້ ທັງຈະກົກເສົານີ້ ມິດໂລດສຽງດັງຕິ່ງນະ ລອງ ແຕກໂລດໄດ໋ ເຮັດລູກຫຼານເບິ່ງ ຊ່ຳກັນເຮົາ ອັນນັ້ນໄມ້ນີ້ແຫຼະ ອັນນີ້ນະເງິນນັ້ນ ເງິນລາດ ອັນນີ້ນັ້ນ ເງິນລາດບໍ່ນີ້ນະ ເງິນລາດເພິ່ນຮ້ອງອັນນີ້ ຊື້ໄດ້ໄດ໋ຕະກີ້ນັ້ນ ແປວ່າສອງອັນນີ້ຄວາຍໂຕໜຶ່ງ ຮະ ສອງອັນ ຄວາຍໂຕໜຶ່ງ ຄວາຍໂຕໜຶ່ງ ໄດ້ໂຕໜຶ່ງ ປາດເດີ ຄືໂຕນີ້ນີ້ 12 ກີບ ຜູ້ໃດນີ້ 12 ກີບ ອັນນີ້ຈັ່ງເປັນເງິນຮາງອັນນີ້ ຮາງປະທາຍເພິ່ນຮ້ອງອັນນີ້ນະ ຄືເຫີຂ້າງໃນເນາະ ຮາງປະທາຍ ອັນນີ້ນັ້ນ ຄັນວ່າມັນຍາວມາຮອດພີ້ ນີ້ໆ ຍາວຊ່ຳນີ້ນັ້ນ ຊ່ວຍໄປທາງນັ້ນທາງນີ້ ຊ່ວຍແມ່ນບໍ່ ແບບນີ້ແຫຼະນີ້ ຊ່ວຍເພິ່ນເບິ່ງນີ້ ເພິ່ນວ່າຮາງອັນຂອງງົວຊິງ ເພິ່ນຮ້ອງວ່າ ຮາງແທ້ອັນນັ້ນນະ ອັນ ຄັນວ່າມັນຍາວມາຮອດພີ້ນັ້ນ ອັນນັ້ນ 16 ກີບອັນນີ້ ຈັ່ງອັນນີ້ 12 ອັນນີ້ນະ ນັ້ນຂ້ອຍຈະວ່າມີຜູ້ຢາກຊື້ລະມາໂລດ ເນາະ ບໍ່ແມ່ນຂອງມື້ນີ້ມື້ວານນະ ຂອງຕັ້ງແຕ່ປູ່ແຕ່ຍ່າຂ້ອຍພຸ້ນໃດ໋ ອັນນີ້ໃດ໋ ເຄື່ອງອັນນີ້ນະ ເນາະ ມີຫ້ອຍນ້ຳຫົກກໍມີຢູ່ໃນນຳຂ້ອຍນີ້ ໄປໄດ້ ອັນເງິນກີບນີ້ກໍມີຫຼາຍຢູ່ ບໍ່ແມ່ນເທົ່ານີ້ໃດ໋ ໂອ້ ຖ້າມີຜູ້ຢາກຊື້ຢາກຫຍັງລະມາໂລດ ຂອງແທ້ໂລດແຫຼະນີ້ ເນາະພໍ່ຕູ້ເນາະ ບໍ່ແມ່ນວ່າຂອງມື້ນີ້ມື້ວານໃດ໋ ບໍ່ແມ່ນວ່າຂອງຫວຽດຂອງຈີນເຮັດອອກມາດຽວນີ້ໃດ໋ ຂອງຕັ້ງແຕ່ພໍ່ແຕ່ແມ່ຂ້ອຍພຸ້ນໃດ໋ນີ້ ແປວ່າຢູ່ໃນຈຸມເຈ້ຍອ້າຍນ້ອງນີ້ປັນກັນນະ ປັນກັນຕິພໍ່ຕູ້ ປັນກັນແລ້ວ ເບິດ ອັນພໍ່ແມ່ແລ້ວ ບັດນີ້ລະເອົາອ້າຍນ້ອງມາໂຮມກັນແລ້ວ ກໍປັນກັນ ຜູ້ໄດ້ຜູ້ສອງອັນສາມອັນນີ້ແຫຼະ ນີ້ດອກ. ມີຄູ່ຄົນບໍ່ຕຸຈານ? ເອີ ໄດ້ເບິດທຸກຄົນ. ນີ້ໆໆ ເຫັນບໍ່ນີ້ ນີ້ ມັນໂນໆອອກນີ້ ນີ້ໆ. ຄັນວ່າໂຕໃດອັນມັນເລີຍໂລດນີ້ ມັນພຽງມາວ່ານີ້ ມັນບໍ່ແມ່ນຂອງ ຂອງປອມບໍ່? ຂອງປອມ. ຄັນມັນອັນນີ້ມາວ່ານີ້ລະແມ່ນແຫຼະນີ້ ຂອງແທ້ໂລດນີ້. ມີສັນຍະລັກແນ່ເນາະ. ເອີ ສັນຍະລັກຂອງແທ້ຂອງປອມອີກ. ເອີ ມັນມີຂອງປອມເນາະ. ຄັນວ່າຄົນເຮັດເອົາໃໝ່ນີ້ບໍ່ມີ ມາຊວດວ່ານີ້ນະ. ອັນນີ້ລະມັນມີວ່ານີ້ນະ ເນາະພໍ່ຕູ້. ນີ້ຄືກັນເລີຍນີ້ ມີເລກມີຫຍັງຄັກແນ່ດອຍ. ອັນນີ້ນີ້ ກາຮວງເຂົ້ານີ້. ເນາະ. ເອີ ກັບອັນກີບຫົວໜາມ ເຫັນບໍ່ນີ້ ຄົນນັ້ນ ຫົວໜາມນັ້ນຄືກັນ. ເອີ ກັບນີ້ບໍ່ ຮ້ອງວ່າກີບຫົວໜາມເນາະ. ເອີ ເຂົາຮ້ອງວ່າກີບຫົວໜາມ ກີບຫົວໜາມ ອັນນີ້ແຫຼະ ເນາະ. ແບບນີ້ເນາະພໍ່ຕູ້ ຄົນຫົວມັນເປັນໜາມຢູ່ນະ. ເພິ່ນຮ້ອງ ຫາເຫັນແລ້ວພໍ່ຕູ້. ໂອ້ ຄັນມີຜູ້ຢາກຊື້ຢາກຫຍັງນະ ມາໂລດ ຂ້ອຍຂາຍໃຫ້ຢູ່. ເອົາກີບ ວ່າງຫັ້ນພວກຈີນມາຊື້ນະ ກີບໜຶ່ງນັ້ນ 3000 ນີ້ 3000 ບາດໄດ໋. 3000 ບາດ. ກີບໜຶ່ງ ກີບໜຶ່ງ 3000 ອັນນີ້ນະ. ເວົ້າໄປຊັ້ນ ເປັນເງິນ ໂອ້ ເປັນລາຄາເນາະພໍ່ຕູ້ເນາະ. ເອີ ຄັນວ່າເປັນເງິນອັນເຮົານີ້ນັ້ນ ກໍຕົກຢູ່ໃນ 2 ລ້ານ. ຕົກກີບໜຶ່ງ 2 ລ້ານໂລດແລ້ວນີ້. ຂ້ອຍຈົນໄປຂາຍ ຈີນມາຊື້ຢູ່ໃນທາງໂຕນີ້ເດ້ ມາໃນຫັ້ນເລີຍ. ຂ້ອຍບັດຈັກຂ້ອຍໄປຫຍັງກໍມື້ນັ້ນນະ ມັນວ່າມີບໍ່ເງິນ ມັນເອົາອອກມາໂລດໃນຖົງມັນນະ. ຄັນຄົວຂ້ອຍບໍ່ເກັ່ງນັ້ນ ມັນເອົາໄປຊື່ມື້ນັ້ນນະ. ເອີ ຈີນນັ້ນຂະໜາດໃດ ເນາະ. ເອີ ບາດນີ້ລະ ອອກແຕ່ເຮືອນໄປແລ້ວ ຂ້ອຍກໍເອົາເຈ້ຍມາ ຂ້ອຍຈົດເອົາເລກມັນບາດນີ້. ເລກມັນ ມັນກໍມີຄືກັນນີ້ ຈົດແລ້ວຂ້ອຍກໍ ເຈ້ຍຂ້ອຍກໍຍັດໃສ່ຖົງຂ້ອຍເນາະ. ໄປຮອດຂ້ອຍກໍໃສ່ຖົງຢາງດອກ ອັນເງິນກີບເກົ່ານີ້ຂ້ອຍໃສ່ຖົງຢາງ ເອົາອອກມາເດ້ ຂ້ອຍວ່າ. ມັນປ່ຽນປັບໂລດ ມັນພົ່ນໃສ່ອັນນັ້ນ ພົ່ນໃສ່ດິນຊາຍນີ້ ມັນຢາກໃຫ້ມັນ ຄັນມັນບໍ່ແມ່ນຂອງແທ້ ມັນກໍອອກສີທອງ ມັນແມ່ນບໍ່? ແມ່ນ. ອັນນີ້ມັນຂາວຢູ່ຄືເກົ່າເດ້ບາດນີ້. ມາແລ້ວ ໂອ້ຍ ມັນວ່າ ມັນບໍ່ແມ່ນຂອງແທ້ ມັນວ່າ. ເຈົ້ານີ້ມັນຢາກຂອງປອມ ມັນວ່າ. ເບິ່ງ ຂ້ອຍວ່າ ມາເບິ່ງ ເບິ່ງ ມາເບິ່ງເລກ ນີ້ເລກມັນ ມັນບໍ່ແມ່ນຂອງກູເດີວ່ານີ້. ຖອດຜ້າຈາກອອກ ຖອຍຫຼັງປາບປາບໂລດໝໍນັ້ນ. ເອີ ໝໍຜູ້ຖືເງິນນັ້ນ. ເບິ່ງເຈົ້ານັ້ນ ຢ້ານມັນບໍ່ແມ່ນ ມັນບໍ່ຖືກຂອງເຈົ້າບໍ່ ເອົາອອກມາ. ມຶງລະວັງເດ້ວ່າ. ເອີ ກູຊິໄລ່ຟັນມຶງໃນທົ່ງນີ້. ລົດມຶງນີ້ ເງິນກີບໂຕນີ້ກັບລົດມຶງນີ້ ກໍເງິນກີບກູຍັງຫຼຸດລົດມຶງຢູ່ດອກວ່າ. ກູຊິເອົາມຶງໃນກາງທົ່ງນີ້ໂລດແລ້ວວ່າ. ເອີ ຫອບໄປໃສ່ບັກໄບ ໄບວ່າມາອາການ ກູຊິຍິງຈີນໃຫ້ມັນຕາຍຢູ່ໃນນີ້ວ່າ. ໂອ້ ໂອ້ ມາໂລດນະ ອ້າຍຂ້ອຍຍອມເຈົ້າໃດ. ໂອ້ ງ່າຍວ່າ ເດືອດ ໃຜຊິຮູ້ຈັກວ່າມຶງມາຕາຍຢູ່ນີ້ນະ? ກູແກ້ເຂົາເປັນຜີປະຊານີ້ກໍແລ້ວແລ້ວວ່າ. ສອງຄົນໝູ່ນີ້ ອາການກູຊິຢຳໜ້າຜາກມຶງນີ້. ແມ່ ເນາະ ຍອມສົ່ງໄດ້ມື້ນັ້ນໄດ໋. ໂດຍ ຄັນວ່າອ່ອນໆນະ ເອົາໂກຍ ມັນກໍເອົາໄປເລີຍ ໂລດແຫຼະ ໄປເລີຍເນາະ. ໂອ້ຍ ຂ້ອຍໄປຈົດມ້ຽນບັດນີ້ ຈັ່ງວ່າມີຜູ້ມາຊື້ນີ້ ຂ້ອຍຈົດອອກມ້ຽນເບິດນີ້. ເອີ ຈັ່ງຂ້ອຍຈັ່ງເອົາໃຫ້ເບິ່ງນັ້ນໄດ໋ ເນາະພໍ່ຕູ້. ຄັນມັນຜິດແລ້ວກໍບໍ່ໄດ້ຍ້າຍອອກຈາກຄົວນີ້ດອກ ຊິໃຫ້ມ້ຽນຄົນນີ້ນີ້ ໂລດແລ້ວ ບອດແລ້ວຕູ້ເນາະ. ເອີ ເອົາແລ້ວ ຊິມາເຮັດຫົວໝໍນີ້ບໍ່ໄດ້ເນາະຕູ້ເນາະ. ບໍ່ມາແລ່ນລົນກໍຢ່າດອກ. ເອີ ກັບຂ້ອຍນັ້ນ ເນາະ. ໂດຍ ຄັນຜູ້ບໍ່ມີປັນຍານະ ໄປໃຫ້ມຶງເສຍຊື່ໆໃນມື້ນັ້ນໄດ໋. ແມ່ນ. ເອີ ຂ້ອຍໄປຈົດເອົາເລກມັນນະ ໂຈ້ ຈຳໄປໃຫ້ເຂົາຊື່ໆ ເລກມັນບໍ່ຄືກັນໄດ໋ບາດນີ້. ແມ່ນແຫຼະ ແຕ່ລະເງິນນະ ໂຍ ແມ່ນ ເພິ່ນກໍໄປ ເພິ່ນກໍປ່ຽນປັບໃສ່ຖົງ ເພິ່ນເຫັນແລ້ວປ່ຽນ ຂ້ອຍກໍເຊີຍຢູ່ແລ້ວ ເພິ່ນກໍພົ້ນຈະເຫັນແລ້ວ. ເບິ່ງຕິ ຊິມາມື້ໃດຕິ. ເອົາອັນນ້ຳ ອັນໄປຫຍັງ ນ້ຳສົ້ມນ້ຳຫຍັງມາລ້າງບາດນີ້. ບໍ່ແມ່ນຂອງພໍ່ແລ້ວ ບໍ່ແມ່ນ ເບິ່ງວ່າມັນບໍ່ແມ່ນຂອງຂ້ອຍວ່າ ນີ້ໆໆ ເລກຂອງຂ້ອຍນີ້ ເລກເງິນເຈົ້າເອົາໄປນີ້. ຂ້ອຍກໍຖອດຜ້າຈາກເອົາເລີຍ ເອົາອອກມາວ່າ. ເອົາອອກມາໃຫ້ດຽວນີ້ ຄັນຊິໃຫ້ ຄັນບໍ່ໃຫ້ລະລະວັງໂລດວ່າ. ບັດມີໝໍໃໝ່ ແມ່ນຫຍັງລຸງ? ໂອ້ຍ ບັກອັນນີ້ເອົາເງິນກູໄປແລ້ວນີ້ວ່າ. ເອົາແລ້ວ ໝໍນັ້ນ ເອົາມາ ເອົາປືນມານັ້ນວ່າ ກູຊິຍິງຫົວມັນ. ໂອ້ຍ ຍອມພໍ່ຍອມ. ເອີ ຈົກອອກມາແຕ່ສົງ ຢ້ານຕາຍໄປບໍ່ໂທເນາະ. ຈົກອອກມາແຕ່ສົງນີ້ ວ່າມັນຂອງແທ້ເດ້. ເທົ່າໃດພໍ່ນີ້? 5000 ນັ້ນແຫຼະ ນີ້ກໍ 5000 ບາດ. ໂອ້ຍ ເອົາບໍ່ໄດ້ດອກ 2000 ແລ້ວລູກເອົາ. ບໍ່ ບໍ່ 2000 ບໍ່ຂາຍ. ເທົ່າໃດພໍ່ຊິຂາຍນັ້ນ? 4000. ໂອ້ 4000 ກໍເອົາບໍ່ໄດ້ ຫຼຸດລົງມາຮອດ 3000 ໂລດ ຈົກເງິນບໍ່ໄດ້ໂລດບາດນີ້. ໃຫ້ໂລດ. ບໍ່ ນີ້ແຫຼະອີພໍ່ມຶງເດີວ່າ ບັກຈີນເດີວ່າ. ເອີ ເອີ ອີພໍ່ມຶງແຫຼະນີ້ ອີພໍ່ຈີນເລີຍວ່ານີ້ນະ. ເອີ ຕຸຈານ ເນາະ ຕຸຈານໄດ້ຍິນບໍ່ຂ່າວນະ? ແນວໃດເນາະ? ເຂົາຊິມາ ມີເຖົ້າແກ່ຈີນຊິມາຊື້ສາວລາວເດ້ 200 ລ້ານ. ອ້າວ ຊື້ກໍຂາຍ ຜູ້ໃດມີລູກ ເອົາເຖາະ 800 ລ້ານກໍບໍ່ຂາຍ. ເນາະ ໄປຮອດແລ້ວມັນ ມັນຊື້ 200 ລ້ານ ມັນໄປຂາຍຮອດ 500 ລ້ານພຸ້ນ. ແປວ່າມັນໄປຊື້ໄປຫຍັງຫັ້ນນະ ຊິຖາມເຈົ້າວ່າຊື້ ເຂົາຊິຊື້ໄປຫຍັງຫັ້ນນະ ຕູ້ ຈັກ ເອົາ ຊື້ໄປຂາຍ. ເອີ ໄປຂາຍຕໍ່ນີ້ບໍ່? ເອົາແລ້ວ ຄືກັນກັບມັນຊື້ ມັນບໍ່ແມ່ນມັນຊິໄປມ້ຽນໃນຖົງມາໄດ້ເງິນອັນກີບເກົ່າ ມັນໄປຂາຍໄດ້ນີ້ ໄປຂາຍຕໍ່. ມັນຊື້ຊາມນີ້ ບາງທີມັນໄດ້ຮອດ 5000 ພຸ້ນ ໄປຊິຈັກ. ເອີ ຄືກັນກັບມັນມາເຮັດຢູ່ແຖວໃຕ້ນີ້ ຢູ່ເຊກອກເຊກອງນີ້ ມັນເວົ້າວ່າ ຄັນດິນອັນສວນກະເພາະກາເຟມັນດຸດເອົາໂລດ. ດຸດແລ້ວ ປະຊາຊົນນີ້ຮ້າຍແມ່ນບໍ່? ມັນວ່າລັດຖະບານອັນລາວຂາຍໃຫ້ມັນນັ້ນແຫຼະ. ເອີ ເຫັນບໍ່ນີ້? ແລ້ວເນາະ ເຮັດຫຍັງບໍ່ໄດ້. ເອົາ ອ້າຍຂ້ອຍນີ້ນະ ນີ້ເປັນເຈົ້າແຂວງຢູ່ເຊກອງນີ້. ແລະພີ່ນາງຂ້ອຍໂທໃສ່ ດຽວນີ້ກໍຍັງຮັບກັນຢູ່ກັບຂ້ອຍນີ້ ເມຍເຈົ້າແຂວງນັ້ນ. ຜົວລາວຕາຍແລ້ວນີ້. ຂ້ອຍຊິອຳໄປສັ່ງ ກໍໂຕເຈົ້າແຂວງນີ້ໂທມາ ອັນໂທຂ້ອຍລົງໄປນີ້ ປີກາຍ ຂ້ອຍເອົາເງິນນຳອັນເຈົ້າແຂວງນັ້ນມາແຕ່ງເມຍຂ້ອຍບ້ານກັງນີ້ 200,000 ບາດ. ເອົ້າ ຊິເວົ້າອັນນັ້ນໄປສັ່ງ. ເຫັນບໍ່ ເຂົາຖືຄ້ອນຖືມີດຊິໃສ່ກັນອັນກັບຈີນນີ້. ຈີນວ່າມັນຊື້ແລ້ວນັ້ນ. ໂອ້ຍ ມາ ໃຜຈະຂາຍກໍຂາຍໂລດ ອັນຂາຍລູກອັນ 200 ລ້ານໃຊ່ບໍ່? 200 ລ້ານນະ ຕູ້ຈັກ. ຂາຍໂລດ ຜູ້ໃດກໍດີ. ເອີ ແຕ່ວ່າຜູ້ໃດບໍ່ທັນເອົາຜົວນັ້ນ ຖ້າເອົາອັນຈີນເດີ ມັນຊິມາອັນແຕ່ງເອົາອັນ 200 ລ້ານ ຂາຍໂລດ ມີລູກຍິງຫຼານສາວໃຜກໍຂາຍໂລດເດີ ເນາະ. ມັນຊິຊື້ເອົາໂລດ ຂ້ອຍຊິບໍ່ມີເງິນຮອດ ພໍຮອດ 5 ລ້ານ ດຽວນີ້ໃຜເອົາກໍເອົາ. ມີແຕ່ນາຂ້ອຍແຫຼະ ຄັນເອົາມາກໍມາເຮັດກິນນາຂ້ອຍນີ້. ໄປໂລດປະເທດຈີນ ບໍ່ເຄີຍເຫັນນັ້ນ. ເຫັນບໍ່ ມັນເຮັດນັ້ນ? ເຫັນຢູ່ ມັນຕີນັ້ນ ຊິເວົ້າໄປ ຕີ ບໍ່ຈັກຊັອດ ເອົາໄຟຟ້າຊັອດກໍມີ. ມັນຂ່າວນັ້ນ ໄປລັກເດັກນ້ອຍນະ ມີແພມຸນແມ່ນບໍ່ ອັດປາກປັບ ປາກກໍບໍ່ເປັນ ແກ້ຂຶ້ນລົດໄປເລີຍ. ໄປເວົ້ານັ້ນໄປສັງ ຮີບໂລດ ເນາະ ພໍ່ຕູ້. ໃຜຢາກໄດ້ ຮີບຢາເນາະ ຕູ້ຈາເນາະ. ລູກໃຜຫຼານໃຜກໍຢາກໄດ້ເງິນຫຼາຍລະ ຂາຍໂລດເດີ ຂາຍໃຫ້ຈີນເດີ. ຜູ້ນີ້ນັ້ນ ຈັກໜ້ອຍກໍລັດຖະບານລາວນີ້ຊິເຮັດຜູ້ນີ້ນັ້ນ. ບໍ່ຢາກມາຊື້ລູກລາວນະ ລາວເວົ້ານະ ລາວບໍ່ຂາຍ. ເອີ ກໍດຽວວ່າລາວນັ້ນ ບໍ່ຂາຍ ເປັນຜູ້ຕິດຕາມອັນຫາຄົນ. ຈັກຄົນມາແຕ່ໃສແລ້ວມາຈອດລົດໄວ້ຕໍ່ໜ້າເຮືອນ ເອົາລົດຈ້າງສາມລໍ້ມາ. ຈັກຄົນ ຈັກຄົນອັນນັ້ນນະ? ສອງຄົນ ຈີນນະຜູ້ດຽວ ຈ້າງສາມລໍ້ໄປແຕ່ເຊໂນພີ້. ໄປ 500,000 ມາ 500,000. ໄປບ້ານເລີນັ້ນນະ? ພຸ້ນ ທາງເລກ 10 ພຸ້ນ. ໄປແລ້ວຢາກຊື້ລູກລາວ 200 ລ້ານ. ແລ້ວລາວມີຂາຍບໍ່? ບໍ່ຂາຍ. ປາຕິໂຕ ເຖົ້າເຕີບແລ້ວບໍ່ ຫຼືວ່າຊ່ຳໃດແລ້ວ? 30 ນີ້ແຫຼະຈີນນະ. ຄັນອັນ ລະວັງ ຜູ້ມີລູກຍິງຫຼານສາວໄປທ່ຽວຢູ່ຫັ້ນຢູ່ນີ້ຜູ້ດຽວນັ້ນ ບໍ່ໄດ້ເດ້ເນາະ ມັນມີຢາສະຫຼົບເດ້. ເອົາແລ້ວ ມັນໃສ່ແພມຸນແມ່ນບໍ່? ເນາະ ອັດປັບໂລດ ໄປຜູ້ດຽວນີ້ປັບ ແລ້ວມັນກໍເອົາຂຶ້ນ ມັນໄປສອງຄົນແມ່ນບໍ່? ມັນຊ້ອນລົດມັນກໍກອດ ຊ້ອນມັນທາງກາງ ເອົາໄປໂລດ. ຂ້ອຍເຫັນຮອດໃນອັນນີ້ນະ ໃນອັນເຂົາລົງນິດລົງອັນນີ້ ກ່ອນເຕືອນໄພແລ້ວ ລະວັງ. ໃສ່ນອນ ອາໂລ ໄດ້ເນາະ ຮະ ອັນໃດກໍ ບໍ່ແລ້ວເຮີ້ຍ ບໍ່ທັນໄດ້ໃດ ບໍ່ທັນມີໃດ ເຫັນໃດ ມີຜູ້ສາວບໍ່? ອັນເຈົ້າຢາກໄດ້ບໍ່? ເຈົ້າມີບໍ່? ຢາກຂາຍ ອັນເຈົ້າຢູ່ໃສນີ້ເນາະ? ເອີ ດຽວນີ້ນະມີຜູ້ຊື້ຢູ່ເດີ ຂ້ອຍຂາຍແລ້ວວານນີ້ນັ້ນ ຂ້ອຍເອງນີ້. ຂ້ອຍຂາຍໃບ 5 ກີບນີ້ນະ 10 ກີບ ຂ້ອຍຂາຍວານນີ້ 20 ລ້ານ. ເອີ ໃບ 5 ກີບນີ້ນະ. ເຈົ້າມີໃບຫຍັງ? ໃບ 500 ບາດ. ເອົາແລ້ວ ບໍ່ ບໍ່ ເຂົາບໍ່ເອົາເງິນ ເຂົາບໍ່ເອົາເງິນອັນນັ້ນນະ ເຂົາເອົາເງິນລາວນີ້ໄດ໋ ໃບ 500 ເຂົາບໍ່ເອົາໄດ໋ ໃບ 500 ບາດນັ້ນ. ເງິນກີບເນາະ. ເອີ ມີຄົບແລ້ວ ຂ້ອຍຊິໂທຫາເຂົາຜູ້ຊື້ກ່ອນ ມື້ນີ້ນັ້ນ ເຂົາໂທມາຫາຂ້ອຍແລ້ວ. ເອີ ໃຫ້ຂ້ອຍກິນແດ່ນະຫວາ. ອັນເຈົ້າຮູ້ຈັກ ຮູ້ຈັກແລ້ວວ່າຂ້ອຍນີ້ນັ້ນ. ເອີ ກັນ ຄັນວ່າອັນນັ້ນ ຂ້ອຍຊິໂທຫາລາວກ່ອນ ລາວຜູ້ຢາກຊື້ນັ້ນ ແລະຂ້ອຍຊິໂທໃຫ້ລາວມາ ມື້ນີ້ ຄັນເຈົ້າຊິຕົວະຂ້ອຍໄດ້ລະ ເຂົາມາ ເຂົາເສຍຄ່ານ້ຳມັນລົດນ້ຳມັນຫຍັງແລ້ວ ເຂົາຊິຮ້າຍຂ້ອຍນີ້ ເຈົ້າມາຫາຂ້ອຍກ່ອນໄດ້ບໍ່ມື້ນີ້? ຂ້ອຍບໍ່ໄປບໍ່ໄດ້ ຂ້ອຍຄາວຽກ. ແນ່ ອັນນັ້ນຕິມັນຊິຕົວະເຂົາ. ບັດເຂົາມາບັດເອົາຊື້ໄດ້ເງິນຕິ ມາບັດບໍ່ເຫັນເງິນນຳເຈົ້ານີ້ ມັນຊິຕົວະເຂົາໄດ໋ ເຂົາຊິຮ້າຍຂ້ອຍນີ້ໄດ໋. ຕ້ອງເຈົ້າອັນນັ້ນ ມີເງິນໃບຫຍັງໃບຫຍັງແລ້ວເອົາມາໃຫ້ຂ້ອຍນີ້ເບິ່ງຊະກ່ອນ ແລ້ວຂ້ອຍຊິຖ່າຍຮູບເອົາແລ້ວຄັກແນ່ແລ້ວ ເອົາເບີເອົາຫຍັງເຈົ້າຄັກແນ່ແລ້ວ ເຈົ້າເມືອໂລດ. ບັດນີ້ເມືອ ຮະ? ໃບແສນມາ 50 ກໍເອົານະ ໃບຫຍັງກໍເອົານະ ດຽວນີ້ນັ້ນ. ຂໍແຕ່ເປັນເງິນກີບເນາະ. ວ່າແຕ່ເງິນກີບເຮົານີ້ ເງິນຕ່າງປະເທດລະເຂົາບໍ່ເອົາ. ໂອ້ຍ ດີແລ້ວ ຄັນມີນັ້ນ ຂ້ອຍຊິໂທເອົາເຂົາມື້ນີ້ນັ້ນ ຂ້ອຍໂທແລ້ວມັນບໍ່ທັນໄດ້ຮັບເບີຂ້ອຍນະ ອັນດຽວນີ້ນະ ເຂົາບໍ່ທັນຮັບ. ຜູ້ຊິຊື້ນັ້ນຢູ່ປາກເຊ ລາວວ່າຊິຂຶ້ນມາຫາຂ້ອຍຢູ່ ລາວຢາກເອົາເງິນນັ້ນ ດອນນັ້ນ ເງິນຫຼຽນ. ຮະ? ບໍ່ ຂ້ອຍບໍ່ຊື້ເດ້ ຂ້ອຍບໍ່ແມ່ນຂ້ອຍນັກຄ້າຊື້ຂາຍເອົາເງິນວ່ານັ້ນບໍ່. ຄັນມີແລ້ວເອົາມາແລ້ວຂ້ອຍຊິອອກໃຫ້. ດຽວນີ້ຂ້ອຍຊິໂທຫາລາວກ່ອນ ຜູ້ລາວຕ້ອງການຊື້ນັ້ນ. ໂຢ ບໍ່ແພງກະຂ້ອຍບໍ່ກ້າເອົາໄດ໋ຂ້ອຍນີ້. ຈະຊື້ໄປຫຍັງຕິ? ຈັກຊິຊື້ໄປຫຍັງ. ຄັນວ່າຊື້ອັນປາຍັງວ່າພໍໄດ້ມາຕົ້ມກິນ ໝູຂາຍຕໍ່ບໍ່ໄດ້ ແຕ່ຕົ້ມກິນ. ຄັນເງິນນີ້ມັນຕົ້ມບໍ່ໄດ້ໄດ໋ ຂາຍບັດຂາຍແພງຊ້ຳ. ຄັນວ່າ ອັນໃບໜຶ່ງ ອັນສົມມຸດວ່າໃບ 5 ນີ້ ຂາຍ 10 ຊະແມ່ນບໍ່? ໃບ 5 ແລ້ວຂາຍ 1000 ຂ້ອຍຊິເອົາຢູ່ຊ່ຳນັ້ນນະ. ໃບ 10 ນັ້ນ 2,000 ບໍ່? ຂ້ອຍຊິເອົາແນວນັ້ນນະ. ຄັນວ່າໃຫ້ຊື້ອັນຄືເຂົາຊື້ນະ ຂ້ອຍບໍ່ເອົາ ຂ້ອຍບໍ່ເອົາແທ້ໆ. ແຕ່ລ້ານໜຶ່ງຂ້ອຍຍັງບໍ່ເອົາ ບໍ່ເອົາແຕ່ 10 ລ້ານນະ. ໂອ້ຍ ກຳໄລເຂົາກະ ວານນີ້ພວກຜູ້ມາຊື້ນະ ຂ້ອຍກະບໍ່ຊາດ ຂ້ອຍລືມຄັກ ຈັ່ງວ່າຂ້ອຍລືມເອົາເບີເຂົາ. ແມ່ຍິງລົງມາຊື້ວານນີ້ນະ ມັນກໍເອົາໃຫ້ຂ້ອຍເບິ່ງ ມັນຊື້ຜ່ານມາແລ້ວນະ ໃບ 20 ກໍມີ ໃບ 50 ກໍມີ ໃບ 20 ລຸ້ນເກົ່າເຮົາຫັ້ນນະ. ອັນເຈົ້າຢູ່ແກ້ງກອກບໍ? ຢູ່ບ້ານ ບ້ານຫຍັງ? ຂ້ອຍຊິຈົດເບີເຈົ້າມ້ຽນນີ້ ຖ້າວ່າເຂົາຕ້ອງການແລ້ວ ຂ້ອຍຊິໂທຫາເຈົ້າເດີ. ມຶນເລີຍ. ບ້ານໂພສີແກ້ວ. ຫາຢຽບກ່ອນ ມຶນເລີຍ. ຫຼັງເດີ ຫຼັງເດີ. ຄັນວ່າເຂົາມາຫາຂ້ອຍ ຂ້ອຍຊິໂທຫາເຈົ້າເດີ. ຖ້າວ່າເຂົາ ອັນ ບາງເທື່ອເຂົາກໍຊິໂທມາ ຂອງເຂົາວ່າຊິມາລົງອັນຄາຖາ ອັນເງິນບໍ່ຂາດຖົງນັ້ນ ເຂົາຊິເອົາເງິນຫຼຽນມາລົງນຳຂ້ອຍນີ້. ເຂົາໂທມາເຊົ້ານີ້ ລາວນັ້ນ ຂ້ອຍຖາມວ່າເຈົ້າຢູ່ໃສ ຢູ່ປາກເຊ ລາວວ່າ. ເບີລາວຂ້ອຍກໍໄດ້ຢູ່ນີ້. ໃບແສນໜຶ່ງຂາຍ 200,000 ຂາຍນະ. ມັນໃບແສນນະ.